ງໄດ້ສຽບເຫຼັກ. ມື້ວານນີ້ບໍ່ໄດ້ສຽບ ເພາະວ່າບໍ່ມີ. ເອົາ ພີ່ນ້ອງ ເປີດພາບມາຢູ່ບ້ານຄືເກົ່າມື້ນີ້ ຫາກະ ແມ່ຫາກະກິນເຂົ້າແລ້ວ ແຕ່ວ່ານ້ອງບໍ່ໄດ້ຖ່າຍເດີພີ່ນ້ອງ. ເອົາ ຫັນມາທາງນີ້ກະ ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີ ພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ຫຼືວ່າຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າຄືເດີມພີ່ນ້ອງ. ຕອນນີ້ກະຢູ່ກອງຫຼັງເຮືອນ ແລ້ວກະ ຕອນທີ່ແມ່ກິນເຂົ້າແມ່ນນ້ອງບໍ່ໄດ້ຖ່າຍເດີ ພໍດີນ້ອງໄດ້ໄປຊື້ປາທູກັບໄຂ່ໄກ່ໃຫ້ແມ່ ແລ້ວກະຕອນທີ່ແມ່ກິນເຂົ້ານີ້ແມ່ນນ້ອງຕຳແຈ່ວ ເພາະວ່ານ້ອງກະຟ້າວແບບກະທັນຫັນແດ່ ປະມານນີ້. ແຕ່ວ່າທາງອ້າຍຕູນເພິ່ນຍັງບໍ່ທັນຮູ້ວ່າມື້ນີ້ແມ່ໄດ້ມາຢາມ ກະຄືພໍດີນ້ອງເມືອແຕ່ເຮືອນ ພໍດີນ້ອງເມືອແຕ່ເຮັດແນວກິນແນວຢາກ ແລ້ວກະມາພໍ້ແມ່ ແຕ່ວ່າຕອນທີ່ນ້ອງໃຫ້ກິນໃຫ້ສ້າງນີ້ແມ່ນໄປກິນຢູ່ເຮືອນໃໝ່ ກະຄືແມ່ຍັງບໍ່ທັນໄດ້ໄປເຮືອນໃໝ່ ກະຄືແມ່ຢູ່ເຮືອນນີ້ແຫຼະ ນັ່ງຫຼິ້ນໂດນ ກະຄືຫຼັງຈາກທີ່ແມ່ເລືອກກາເຟແລ້ວ ກະຄືກາເຟທີ່ແມ່ຊິໄປປູກນີ້ແຫຼະ ທາງແມ່ເພິ່ນເລືອກແລ້ວ ແມ່ກະນັ່ງຫຼິ້ນຢູ່ໃນເຮືອນຄົວນີ້ແຫຼະ ກະນ້ອງກະເອົານ້ຳເອົາແນວກິນມາໃຫ້ແລ້ວເປັນທີ່ຮຽບຮ້ອຍ ແລ້ວກະນ້ອງກະຖາມແມ່ຢູ່ວ່າຢາກເບິ່ງເຮືອນຂອງລູກບໍ່ ປະມານນີ້ ກະຄືກຳລັງສ້າງນີ້ແຫຼະ ແມ່ກະວ່າຢາກເບິ່ງ ລູກກະບອກເລີຍວ່າຄັນຢາກເບິ່ງແມ່ນຈັກໜ້ອຍຊິພາໄປ ແຕ່ວ່າຕອນນີ້ໃຫ້ແມ່ກິນເຂົ້າກິນນ້ຳກ່ອນ. ພໍດີນ້ອງໄປໃຫ້ແນວກິນໃຫ້ສ້າງນີ້ແມ່ນນ້ອງບໍ່ໄດ້ບອກທາງອ້າຍຕູນເພິ່ນເລີຍ ທີ່ແມ່ໄດ້ມາຢາມໃນມື້ນີ້ ກະປະມານນີ້. ແລ້ວກະສວຍອີ່ຫຼີມື້ນີ້ ກະຄືຕາມທີ່ຄລິບຂອງບອງຕູນ Channel ຫັ້ນແຫຼະ ຄືນ້ອງເວົ້າຫັ້ນແຫຼະ. ຕອນນ້ອງຂີ່ລົດລົງທ່າແຕງ ນ້ອງກະຮູ້ສຶກແບບ ຄືແບບວ່າໂຕເອງຝັນ ຄືແບບມັນເປັນ ບໍ່ແມ່ນເປັນຂອງໂຕເອງນີ້ແຫຼະ. ນ້ອງກະຮູ້ສຶກແບບຝັນຊະບໍ່ນີ້ ຄືວ່າເປັນຈັ່ງຊີ້ ແບບຫົວໃຈກະຍັງບໍ່ຮູ້ອີ່ຫຍັງນະ ຄວາມຄິດອີ່ຫຍັງກະບໍ່ ຈົນບໍ່ຮູ້ຊິອະທິບາຍອີ່ຫຍັງ ປະມານນີ້. ພໍໄດ້ລົງມາແລ້ວກະຕອນເມືອ ລົດກະເພຢູ່ລະຫວ່າງກາງທາງ ພໍດີນາງລິຕາເພິ່ນຈົນຢ້ານ ເພິ່ນວ່າ ລົດເຮົາເປັນຫຍັງ ຄືເປັນແນວນີ້? ຄືແບບວ່ານ້ອງກະເລັ່ງສ່ຳໃດກະມັນບໍ່ຍອມໄປລົດນີ້ ແລ້ວກະນ້ອງກະຕອບວ່ານ້ອງບໍ່ຮູ້ຄືກັນ ເພາະວ່າອັນນີ້ເປັນຄັ້ງແລກທີ່ລົດນ້ອງເພໃນລະຫວ່າງການເດີນ ໃນແບບລະຫວ່າງການເດີນທາງ. ພໍດີນ້ອງກະຍູ້ເອົາຫັ້ນແຫຼະ ແລ້ວກະເຄື່ອງຂອງນີ້ແມ່ນນາງລິຕາເພິ່ນຖື ປະມານນີ້. ພໍດີຍູ້ໄປຍູ້ມາ ແລ້ວກະຈົນຮອດສາງ ມັນກະໄກເຕີບຢູ່ ຈົນຮອດສາງ ແລ້ວກະນ້ອງກະໃຫ້ທາງຊ່າງເພິ່ນແປງ ແລ້ວກະຖາມທາງຊ່າງເພິ່ນແດ່ວ່າລົດເປັນຫຍັງ ຄືແບບເລື່ອງຕິດນີ້ຕິດຢູ່ ແຕ່ວ່າເຮົາຊິເລັ່ງ ແລ້ວກະແບບໃຫ້ມັນໄປ ແຕ່ວ່າມັນບໍ່ໄປ. ທາງຊ່າງເພິ່ນວ່າຫົວທຽນບໍ່ ຫຼືວ່າອີ່ຫຍັງ ເຂົາເອີ້ນ ນ້ອງບໍ່ຈື່ ກໍຄື ຄືຊິແມ່ນຫົວທຽນແຫຼະ. ທາງຊ່າງເພິ່ນວ່າຫົວທຽນລົດຕາຍແລ້ວ ປະມານນີ້. ພໍດີທາງຊ່າງເພິ່ນກະແປງໃຫ້ ແລ້ວນ້ອງກະເສຍເງິນຢູ່ 50,000 ກີບ ຄ່າເພິ່ນແປງໃຫ້ ແລ້ວກະຄ່າໃສ່ຫົວທຽນນັ້ນລະ. ຈາກນັ້ນເມືອແຕ່ຫັ້ນມາ ນ້ອງກະຮູ້ສຶກຟ້າວແດ່ ເພາະວ່າອີ່ຕົນທາງຊ່າງເພິ່ນຫິວເຂົ້າ ຕອນນັ້ນກະປະມານ 11 ໂມງ ກໍຄືຄິດໄປຄິດມາ ກະອີ່ຕົນທາງຊ່າງເພິ່ນຫິວເຂົ້າ ຂັບລົດແບບກະຟ້າວແດ່ ພໍດີໄປເຫັນງູ ງູເຫົ່າ ງູເຫົ່າບໍ່ ຫຼືວ່າງູເຫຼື້ອມ ຄືຊິແມ່ນງູເຫຼື້ອມນີ້ແຫຼະ. ມັນເປັນສີດຳ ແຕ່ວ່າສີມັນແບບມັນເປັນສີດຳໝົດເລີຍ ແລ້ວກະຫົວມັນໃຫຍ່ສ່ຳພີ້ ແຕ່ໂຕມັນນ້ອຍໆໆ ບັດຫົວເພິ່ນມັນໃຫຍ່ແບບນີ້ເລີຍ ກໍຄືແບບຈອງຫັ້ນແຫຼະ ຫົວຫັ້ນ. ນ້ອງກໍຫາກະເຫັນງູແບບນັ້ນເປັນຕົວຈິງເປັນຄັ້ງແລກເລີຍ. ນ້ອງຈົນເອົາຕີນຂຶ້ນຕອນຂີ່ລົດຫັ້ນ ບໍ່ກ້າເອົາລົງຕີນ. ແລ້ວກະພໍດີນ້ອງກໍຖາມນາງລິຕາວ່າ ເຈົ້າເຫັນງູບໍ່? ນາງລິຕາເຫັນ ແຕ່ວ່າດ້ວຍຄວາມວ່າເປັນຜູ້ຍິງຄືກັນ ນາງລິຕາເພິ່ນກໍບໍ່ກ້າຮ້ອງໃສ່ ແຕ່ກະຜ່ານໄປດ້ວຍດີ ຈົນມາຮອດເຮືອນ ແລ້ວກະເມື່ອເຫັນແມ່ມານັ່ງຖ້າຢູ່ເຮືອນ ກໍເລີຍເມືອທັກຖາມວ່າ ມາຫຍັງ ປະມານນີ້. ແມ່ກໍວ່າ ແມ່ຢາກໄດ້ເບ້ຍກາເຟ ກໍເລີຍມາ. ແລ້ວກໍຄລິບນີ້ຊິໄປພາແມ່ໄປເບິ່ງເຮືອນໃໝ່ຂອງນ້ອງກັບອ້າຍຕູນເລີຍ ແລ້ວກໍຊິອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນ ວ່າເຮັດເຮືອນຮອດໃສແລ້ວ. ໂອເຄ ຕອນນີ້ທາງແມ່ກັບແມ່ຍ່າກະນັ່ງເລົ່າເລື່ອງຢູ່ເຮືອນຄົວນີ້ແຫຼະ ຫຼັງຈາກທີ່ກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວ. ໄປເດ້. ມືດເຮັກ. ກຳລັງກິນໝາກແຕງ ໝາກແຕງຈ້ຳແຈ່ວ. ມັນມາຊ່ວຍຊົມອາດຈະ ແລ້ວອາດາ ແລ້ວຄັນມີເສຈວນນີ້ ມີກູຣອກມາໂຍໄອເຕົ້າຊ່າງ. ເອີ ເອີ. ໂອເຄ ໄປຫາທາງຊ່າງເພິ່ນເລີຍ. ນ້ອງມາຖາມແມ່ແລ້ວ ຊິໄປນຳບໍ່? ແມ່ວ່າຈະນ້ອຍ ແຕ່ວ່ານ້ອງອົດບໍ່ໄດ້ ຢາກໄປເບິ່ງເຮືອນແລ້ວ. ຄືແມ່ຍັງເລົ່າເລື່ອງກັບແມ່ຍ່ານີ້ ນັ່ງຫຼິ້ນ. ເມື່ອຈະໜ້ອຍກໍຍັງຊິມາສົ່ງແມ່ ຕົ້ນເພິ່ນຍ່າງມາແຕ່ສວນ. ມາ ສະບາຍດີເດີ. ສະບາຍດີ. ສະບາຍດີເດີ. ເອີ ສະບາຍດີເດີ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນ. ແນະນຳຕໍ່ນີ້ເຖີ ສະບາຍດີ ຊ່າງແນະນຳຕໍ່ນີ້ ເດັ່ນນະ. ສະບາຍດີເດີ. ເອົາ ສະບາຍດີ ຊ່າງແນະນຳຕໍ່ໃຫ້ແດ່. ທຳໄມລະຊ່າງຄືກັນ? ແຕ່ວ່າເຄີຍເບິ່ງທາງ ເອີ ເອົາແນວແມ່ ເປັນໂລກຮ່າງກາຍ ເປັນທາງ ນີ້ຮອດນີ້ແລ້ວພີ່ນ້ອງ ນີ້ ມື້ວານນີ້ກໍ່ສ່ຳນີ້ ແລ້ວກະກໍ່ຮອດນີ້ ມື້ວານນີ້ ຕາມທີ່ນ້ອງຈື່ແມ່ນຮອດນີ້ ແລ້ວກະມື້ນີ້ມາຕໍ່ອັນນີ້ຈົນສຸດ ແລ້ວກະມາຕໍ່ເບື້ອງພຸ້ນອີກ ແລ້ວກະໄດ້ ໄດ້ໃສ່ປະຕູໃຫຍ່ ຈັກປະຕູໃຫຍ່ບໍ່ ຄື ສະບາຍດີ ເຖົ້າຍຸດ ເຖົ້າທີ່ເວົ້າວ່າສາທຸ ໃສ່ເຫຼັກ ຈັກຄວາມໝາຍຫຍັງ ນີ້ ໃກ້ຊິແລ້ວແລ້ວ ເຮືອນເຮົາໃກ້ຊິແລ້ວແລ້ວ. ສາທຸເດ້ ມາຄົນບອກໝູ່ນີ້. ຄືກໍ່ຊື່ເລີຍ ແຕ່ວ່າອັນນີ້ມັນຢູ່ລຸ່ມ ອັນນັ້ນມັນຂຶ້ນເທິງແດ່ ຄືວ່າກໍ່ສູງ. ຕາມທີ່ແບບວ່າພໍ່ແມ່ພີ່ນ້ອງເບິ່ງ ເຮືອນນີ້ໃຫຍ່ຢູ່ບໍ່ ຫຼືວ່າສ່ຳພໍດີນີ້? ແຕ່ວ່າທີ່ມາກໍ່ນີ້ກະບໍ່ແມ່ນວ່າຊ່າງ ກໍຄືທາງອ້າຍນ້ອງຂອງອ້າຍຕູນເອງ ແຕ່ດ້ວຍຄວາມວ່າມັນຈຳເປັນ ເຮົາຊິຈ້າງຊ່າງມັນກະແພງ ກະບໍ່ໄດ້ເອີ້ນວ່າແພງດອກ ເພາະວ່າສະໄໝນີ້ການຈ້າງຊ່າງກະ ສຳລັບການຈ້າງຊ່າງກະປົກກະຕິສ່ຳນັ້ນຢູ່ແລ້ວ. ແຕ່ວ່າດ້ວຍຄວາມວ່ານ້ອງກັບອ້າຍຕູນບໍ່ມີເງິນຊິຈ້າງ ກໍເລີຍຂໍຄວາມຊ່ອຍເຫຼືອຈາກອ້າຍນ້ອງຂອງອ້າຍຕູນນັ້ນແຫຼະ ແຕ່ວ່າອ້າຍນ້ອງຂອງອ້າຍຕູນເພິ່ນກະໃຈດີໝົດ ຖ້າວ່າເຫັນຜູ້ໃດມາຊ່ອຍ ກະຜູ້ນັ້ນກະໄປຊ່ອຍ ກໍຄືມື້ວານຄາບແລງ ກໍຄືຕອນເຢັນນີ້ແມ່ນນ້ອງບໍ່ໄດ້ອັບເດດ ອັບເດດບໍ່ທັນ ກໍມາອັບເດດມື້ນີ້ ແຕ່ວ່າຕອນນີ້ກະ ນີ້ ປາດ ຄັກອີ່ຫຼີນີ້ ແຕ່ກະຊື້ຢູ່ເດ້ກໍ່ນີ້ ບໍ່ແມ່ນຊ່າງ ແຕ່ວ່າກໍ່ຊື້ຢູ່ ພີ້ ເບິ່ງທາງນອກ ອັນນີ້ແມ່ນເບື້ອງຊ້າຍເລີຍ ແຕ່ວ່າຫ້ອງນ້ຳນີ້ບໍ່ຮູ້ທາງອ້າຍຕູນເພິ່ນຊິເຮັດເບື້ອງໃດ ຊິເຮັດຫ້ອງນ້ຳຢູ່ໃນບໍ່ ຫຼືວ່າຢູ່ນອກ ແຕ່ວ່າຕາມທີ່ຍິນແລ້ວ ອ້າຍຕູນເພິ່ນມັກຢູ່ໃນ ແຕ່ວ່ານ້ອງຢ້ານມັນຄັບ. ສະບາຍດີເດີ. ໂດຍ. ມື້ນີ້ບໍ່ໄດ້ອັບເດດແຕ່ເຊົ້າເນາະ. ແມ່ນ. ຖ້າແດ່ ບໍ່ໄດ້ອັບເດດ ເພາະວ່າເຮົາເຮັດມື້ນີ້ກໍຫຼາຍຄົນຢູ່ ແຕ່ວ່າມັນຊ້າຢູ່ບ່ອນຕັ້ງປະຕູຫັ້ນ ຊ້າບ່ອນນັ້ນ. ເຮັດສີ່ຄົນເນາະມື້ນີ້. ຮະ? ເຮັດສີ່ຄົນເນາະ. ປະມານສີ່ຄົນ ບໍ່ລວມກັບທ້າວສາທຸ. ທ້າວສາທຸນີ້ເພິ່ນແລ້ວເດ້ ຄົນບອກໝົດມື້ ທ້າວສາທຸ. ເພິ່ນກິນເຂົ້າຢູ່ບໍ່? ບໍ່ເຫັນກິນຢູ່ນີ້ ຢູ່ພຸ້ນບໍ່ໄດ້ໃຫ້ບໍ່? ບໍ່ເຫັນເພິ່ນເມືອເຮືອນເດ້. ຊິໃຫ້ແນວໃດ? ຍອມແລ້ວຈ້ະ. ກິນແລ້ວບໍ່ເຂົ້າ? ກະດອຍ ອະຮ່ອຍໄໝຈ້າ? ກິນຍັງ? ເອົາມາແມ່ຈ້າໄກ່ ເອົາມາ. ຮະ? ເພິ່ນເຮັດວຽກຢູ່ນີ້ໝົດມື້ພີ່ນ້ອງ ອີ່ຕົ້ນເດ້ ທ້າວສາທຸ ຜູ້ນີ້ແຫຼະ ຮັບຖົງເຂົ້າໜົມ ແລະ ຖົງໝີ່ນຳນ້ອງ ແລ້ວກໍເວົ້າສາທຸ. ນ້ອງກໍບອກແລ້ວ ທີ່ຮັບເຄື່ອງຈາກຜູ້ອື່ນນີ້ແມ່ນເວົ້າວ່າຂອບໃຈກ່ອນ ແລ້ວຈຶ່ງເວົ້າສາທຸນຳຫຼັງກໍໄດ້. ແຕ່ວ່າຕອນກິນເຂົ້ານີ້ບໍ່ເຫັນເພິ່ນກິນເຂົ້າ ແຕ່ວ່າເພິ່ນວ່າກິນແລ້ວຢູ່ນີ້ແຫຼະ. ຢ່າມັນ. ໜຶ່ງ ສອງ ສາມ ສີ່. ໄມ້ແດງ. ຕວດກັນແລ້ວ. ພິທີສູ່ຂວັນນ້ອງ. ຕັ້ງກາວກັບຈຽງ. ເອົາມາຫຍັງກະຕ່າຍ. ນ້ອງຊາຍເຈົ້າໄປໃສ? ເອີ ກັບນ້ອງຊາຍເດີ ມື້ນີ້ເດີ. ຫ້າຄົນ. ເພິ່ນໄປເບິ່ງນາ. ເພິ່ນໄປກັບໃຜ? ໄປກັບ ນະ. ບ້າ ເປັນຕອນແຕ່ນ. ເຫັນ FC ຄອມເມັນວ່າ ພວກເຈົ້າເວົ້າພາສາຫຍັງບໍ່ເຂົ້າໃຈ. ພາສາທ້ອງຖິ່ນເດີທີ່ເວົ້າ. ເອົາມາແດ່. ງາມ ງາມອີ່ຫຼີ. ມື້ນີ້ນີ້ກໍ່ທັນບໍ່? ຮອດເບື້ອງນີ້ນີ້ເນາະ. ຊ່າງເພິ່ນວ່າກໍ່ທັນຈົນຮອດນີ້ພີ່ນ້ອງ. ແລ້ວຊັ້ນຕົວນີ້ກໍຍ້າຍມາທາງນີ້. ເອີ. Ko khu mei ko mai tun el da. ເດ້ ແມ່ມາແລ້ວ ມີແຕ່ວ່າຊິມາສົ່ງແມ່ກ່ອນເດີພີ່ນ້ອງ. ຊິເມືອແລ້ວບໍ່? ເມືອ. ໄດ້ເອົາເມືອບໍ່ຂອງກິນ? ອັນນີ້ກໍຄືນ້ອງຊື້ໃຫ້ ແລ້ວກໍກັບວິຕາມິນ. ໝູມາຍົກຊິດັງ. ດູຫາເຢຊີ ຕັ້ງດູເບີ ຝົນຕົກນີ້ ພັກກ່ອນຈະໜ້ອຍເມືອ. Sot tơng a kia rah chua. Cho au ku khu mei ba han. ຄຸເກົ່າ ເອົາຄຸໃໝ່ນະ. ແມ່ເລາະເບິ່ງ. ສ່ວນ ຈັກ ງ່າຍ ແຕ່ຈະສັ່ນແລ້ວເດີ ມາສົ່ງແມ່ກ່ອນ. ໄປ ຕອນນີ້ກໍກໍ່ທາງໜ້າອີກພີ່ນ້ອງເນາະ. ທາງໜ້ານີ້ຈະກໍ່ປະມານຢູ່ສອງບລັອກ ເພາະວ່າຈະເຮັດປະຕູໂສທາງໜ້ານີ້ພີ່ນ້ອງ. ນີ້ບ່ອນນີ້ຈະເຮັດປະຕູໂສ ປະຕູໂສນີ້ສອງບານ. ສຳລັບມື້ນີ້ກໍໄດ້ກໍ່ພຽງນີ້ພີ່ນ້ອງເນາະ. ຄ່ອຍໆກໍ່ພີ່ນ້ອງ ເພາະວ່າເຮົາບໍ່ໄດ້ຖະໜັດ ຄືມັນພາດບ່ອນໃດ ມ້າງ ມ້າງແລ້ວກໍກໍ່ໃໝ່ພີ່ນ້ອງເອີຍ. ກໍປະມານນີ້ ສີມືການກໍ່ຂອງທີມງານເຮົາມື້ນີ້. ກໍພໍດີຊິຮອບເລີຍພີ່ນ້ອງ ຊິຮອບແລ້ວ ຄິດວ່າໜ້າຈະຮອບຢູ່ມື້ນີ້ ຮອດຄ່ຳ. ຕອນນີ້ເວລາປະມານ 4 ໂມງແລ້ວພີ່ນ້ອງເອີຍ ຊິເຂົ້າ 5 ໂມງແລ້ວ. ຫຼັງຈາກກໍ່ນີ້ແລ້ວ ແລ້ວກໍຊິໄດ້ເທຄານເລີຍ ຕີແບບ ແລ້ວກໍເທຄານ. ເທຄານແລ້ວກໍຈະໄດ້ໃສ່ວົງກົບປະຕູ ບາດນີ້ກໍວົງອຽມ. ສຳລັບຢູ່ໃນກໍ ຫຼັງຈາກກໍ່ນອກນີ້ແລ້ວ ແລ້ວຈຶ່ງກໍ່ໃນ ບາດນີ້ ນີ້ ຈຶ່ງກໍ່ໃນ. ບລັອກກະໂຄ້ງພີ່ນ້ອງເອີຍ ບລັອກນີ້ ນີ້ ພີ່ນ້ອງສັງເກດເບິ່ງນີ້ ໂຄ້ງແຮງເລີຍ ບລັອກ ບລັອກໂຄ້ງນີ້ ໂຕປະຕູນຊື້ຕັ້ງແຕ່ແລກໆ ຊື້ຕອນເລີ່ມເຮັດເຮືອນ. ໂຄ້ງ ດຽວຕໍ່ໄປກໍຊິຫາຊື້ບລັອກທີ່ມັນຊື່ກວ່ານີ້. ອັນນີ້ກໍກໍ່ເບື້ອງນີ້ພີ່ນ້ອງ. ມື້ອື່ນໜ້າຈະໄດ້ໃສ່ປະຕູໃຫຍ່ແລ້ວພີ່ນ້ອງເອີຍ ປະຕູໃຫຍ່ ປະຕູໜ້າບ້ານນີ້ ມື້ອື່ນຈະໃສ່ອັນນີ້. ມື້ເຊົ້ານີ້ໃສ່ອັນນີ້ ໂອ້ຍ ຍາກອີ່ຫຼີພີ່ນ້ອງເອີຍ ເພາະວ່າເສົານີ້ມັນງ່ຽງພີ່ນ້ອງ ເສົາງ່ຽງແຮງເລີຍ ເສົານີ້ງ່ຽງແຮງ. ນ້ອງສັງເກດເບິ່ງເຊືອກນີ້ແຫຼະ ເຊືອກນີ້ ເຊືອກຢາງນີ້ ນີ້ມັນບໍ່ຕິດ ນີ້ຕິດແຕ່ເບື້ອງນີ້ ນີ້ບໍ່ຕິດ ເບື້ອງນີ້ຍັງສ່ຳນີ້ ເບື້ອງນັ້ນພີ່ນ້ອງ ຫຼາຍກວ່ານີ້ເລີຍ ມື້ວານນີ້. ພີ່ນ້ອງສັງເກດເບິ່ງງ່າຍໆນີ້ ມັນງ່ຽງພີ່ນ້ອງເອີຍ ຄືຈັ່ງຊີ້ນີ້ ເສົາມັນຈະໄປເບື້ອງນັ້ນ ນີ້ມັນຈະບໍ່ຕິດ. ຄັນມັນຊື່ນີ້ ເຊືອກມັນຈະເປັນຈັ່ງຊີ້ ແຕ່ວ່າອັນນີ້ເສົາມັນງ່ຽງ ມັນກໍຕ້ອງເປັນຈັ່ງຊີ້ ຈັ່ງຊີ້ນີ້ ມັນບໍ່ຕິດເລີຍພີ່ນ້ອງເອີຍ. ອັນນີ້ພັດກັນງ່ຽງໄປທາງຂວາມື ອັນນີ້ງ່ຽງໄປທາງຂວາມື ອັນນີ້ ເພາະມັນບໍ່ຕິດຢູ່ບ່ອນນີ້. ອັນນັ້ນນີ້ງ່ຽງໄປທາງຊ້າຍມື. ນີ້ບລັອກໜຶ່ງພີ່ນ້ອງ. ບັດນີ້ບ່າວຢອງພີ່ນ້ອງເອີຍ ບ່າວຢອງ ບ່າວໜ່ວງກໍແມ່ນ ບ່າວຢອງກໍແມ່ນ ບ່າວບູເລກໍແມ່ນ ພີ່ນ້ອງເອີຍ. ບ່າວໜ່ວງ ຊື່ນະຕັ້ງຫຼາຍຊື່ອີ່ຫຼີ ທ້າວຢອງ ທ້າວອາໜ່ວງ ທ້າວບູເລ. ບັດນີ້ກໍຍັງສອງບລັອກຢູ່ພີ່ນ້ອງເອີຍ. ນີ້ຊິແລ້ວແລ້ວທາງໜ້ານີ້ ສຳລັບທາງຂ້າງນີ້ແລ້ວແລ້ວ. ໂອ້ ສ້າງໃຫຍ່ບໍ່ໄດ້ກໍ່ທາງນີ້ ພຸ້ນສ້າງໃຫຍ່ກໍ່ທາງນີ້. ເອົາ ບາດນີ້ກ້ອນສຸດທ້າຍພີ່ນ້ອງເອີຍ. ບັດເທຄານກໍປະມານນີ້ ຄວາມສູງປະມານນີ້ ເທຄານພຸ້ນ. ອັນນີ້ກໍສ່ຳນີ້ ເພາະວ່າຄວາມສູງບໍ່ໄດ້ຄືກັນພີ່ນ້ອງ. ອ້າຍເພິ່ນກໍມາຕໍ່ເບິ່ງນີ້ອີກພີ່ນ້ອງເອີຍ. ນີ້ ໃສ່ເຫຼັກພີ່ນ້ອງເອີຍ ຕ້ອງໄດ້ສຽບເຫຼັກ. ມື້ວານນີ້ບໍ່ໄດ້ສຽບ ເພາະວ່າບໍ່ມີເຄື່ອງຕັດ ຈຳເປັນຕ້ອງໄດ້ເຈາະ ໃສ່ໄມ້ ສ່ຳນີ້ແຫຼະ ຊ່າງໃຫຍ່ ມັນກໍສົມເປັນຊ່າງໃຫຍ່ຫັ້ນແຫຼະ ຊ່າງນ້ອຍມັນກໍຊິເປັນບໍ່ເປັນ ອັນນີ້ລະດັບຊ່າງໃຫຍ່ ມັນສົມຊື່ເລີຍ ແມ່ນບໍ່ບຸເລ? ແມ່ນ ຄ່າເຕັ້ນນະ ເຕັ້ນ ເຕັ້ນ ເອົາ ໂອ້ ຈຸ ຈຸ ຈັບເລົາ ໂອ້ ສົ່ງຂາດພີ່ນ້ອງເອີຍ ຊ່າງໃຫຍ່ເຮົາສົ່ງຂາດ. ດຽວໄດ້ເມືອສາວແຕງຊື້ໃຫ້ ສົ່ງມືສອງສາວແຕງໃຫ້ຊ່າງເຮົາ ມັນກໍສົ່ງຊ່າງໃຫຍ່ຫັ້ນແຫຼະ ເຈົ້າກໍຊ່າງວ່າເນາະ ຊ່າງໃຫຍ່ມີແຕ່ແບບປະເມີນເອົາເລີຍ ແບບນີ້ ແບບນີ້ ມັນກໍພໍດີເລີຍ ແບບເປະໆເລີຍ ຈຸກັດເລີຍ. ເອົາ ຊ່າງນ້ອຍໄປ ໄດ້ຍິນບໍ່ ຊ່າງໃຫຍ່ສັ່ງ ນີ້ ພີ່ນ້ອງເອີຍ ກໍປະມານນີ້ເດີພີ່ນ້ອງເດີ ສຳລັບມື້ນີ້ກໍໄດ້ເຮັດຕາມທີ່ບ່າວຕູນໄດ້ຖ່າຍນີ້ ກໍຄືໄດ້ກໍ່ຝາ ນີ້ຝາ 10 ມີແຕ່ວ່າມື້ອື່ນກໍຊິໄດ້ຕີແບບ ແລ້ວກໍໄດ້ຖອກເທຄານເລີຍ ແລ້ວກໍກໍ່ໃນ ກໍເບິ່ງຕົວຈິງພີ່ນ້ອງເນາະ ວ່າຊິໄດ້ເຮັດຫຍັງແດ່ສຳລັບມື້ອື່ນ ແຕ່ສຳລັບມື້ນີ້ກະປະມານນີ້ພີ່ນ້ອງ. ເອົາ ສຳລັບຄລິບນີ້ບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ. ກະກ່ອນອື່ນໝົດກະຂອບຄຸນຂອບຄຸນທາງຜູ້ໃຫຍ່ໃຈບຸນ FC ທຸກທ່ານເດີ ທີ່ຕິດຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆເບິດສູ່ຄູ່ສູ່ຄົນໄປພີ່ນ້ອງ. ເຈີກັນໃນຄລິບຕໍ່ໄປເດີມື້ອື່ນ. ສຳລັບມື້ນີ້ສະບາຍດີພີ່ນ້ອງ ໄປ ພຸ້ນ.